ໃນກໍລະນີທີ່ເຮົາຊື້ຂາຍສິດນຳໃຊ້ທີ່ດິນນະ ໂຕໃບຕາດິນຂອບທອງຫັ້ນເນາະ. ໃນກໍລະນີນີ້ກໍມີຫຼາຍຄົນກໍຖາມຢູ່ວ່າ ເຮົາໄດ້ເສຍອາກອນບໍ່ ຫຼືວ່າບໍ່ໄດ້ເສຍເນາະ. ໃນທາງລະບຽບຫຼັກການແລ້ວເນາະ ເຮົາໃຫ້ຈຳແນກຢູ່ເປັນສອງກໍລະນີແບບນີ້. ກໍລະນີທີໜຶ່ງນະ ແມ່ນຊື້ນຳບຸກຄົນ, ກໍລະນີທີສອງແມ່ນຊື້ນຳບໍລິສັດ ຫຼື ນິຕິບຸກຄົນທີ່ເປັນບໍລິສັດອະສັງຫາເນາະ ທີ່ພັດທະນາທີ່ດິນ ແລະ ກໍຂາຍທີ່ດິນຫັ້ນນະ ເດ້ ພວກນີ້. ສະນັ້ນ ຖ້າກໍລະນີທີໜຶ່ງເນາະ ຖ້າເຮົາວ່າ ຖ້າເຮົາຊື້ນຳບຸກຄົນ ໝາຍຄວາມວ່າເຈົ້າຂອງຊັບເດີມຫັ້ນນະ ເວລາໄປໂອນສິດນັ້ນຕ້ອງເສຍອາກອນລາຍໄດ້ ຄ່າໂອນສິດນຳໃຊ້ທີ່ດິນເນາະ ຕົວນີ້ຈະແມ່ນອັດຕາ 2% ຕົວນີ້ກໍເສຍຢູ່ພະແນກທີ່ດິນເລີຍເນາະ ເພິ່ນຈະມີຢູ່ຈຸດນັ້ນໃນການໂອນເນາະ ໂອນໃບຕາດິນ. ກໍລະນີທີສອງທີ່ອາຈານເວົ້າໄປເມື່ອກີ້ ຖ້າເຮົາຊື້ນຳບໍລິສັດ ນິຕິບຸກຄົນ ຫຼືວ່າບໍລິສັດອະສັງຫາຫັ້ນເນາະ ໃນກໍລະນີຂອງຕົວນີ້ແມ່ນເພິ່ນຈະອອກໃບເກັບເງິນອາກອນໃຫ້ເນາະ ໃບເກັບເງິນອາກອນມູນຄ່າເພີ່ມ. ສະນັ້ນແລ້ວ ຖ້າເຮົາຊື້ນຳນິຕິບຸກຄົນ ກໍຈະໄດ້ໃບເກັບເງິນອາກອນມູນຄ່າເພີ່ມດັ່ງກ່າວນັ້ນມາໄວ້ ເພື່ອເປັນຫຼັກຖານໃນການຊື້ຂາຍ. ແລະ ທີ່ສຳຄັນໃນປັດຈຸບັນນີ້ເນາະ ອີງຕາມກົດລະບຽບສະບັບລາໃໝ່ເນາະ ລ່າສຸດຫັ້ນນະ ເພິ່ນແນະນຳວ່າເນາະ ໝາຍຄວາມວ່າເວລາເຮົາຊື້ຂາຍສິດນຳໃຊ້ທີ່ດິນນະ ຕ້ອງໃຫ້ຊື້ຜ່ານລະບົບທະນາຄານເນາະ ຊຳລະນະ ການຊຳລະສະສາງຜ່ານລະບົບທະນາຄານ ເພາະວ່າຖ້າວ່າບໍ່ມີການຫຼັກຖານການຊຳລະຜ່ານລະບົບທະນາຄານຫັ້ນນະ ມີຄວາມສ່ຽງເດ້ເນາະ ທີ່ຈະບໍ່ສາມາດໂອນສິດໄດ້ ຈັກໜ້ອຍເສຍເງິນຟຣີໄດ໋ເນາະ ຫຼືວ່າມີບັນຫາເກີດຂຶ້ນໃນອະນາຄົດນະ. ອັນນີ້ຕ້ອງມີສະຕິເນາະ ລະຫວ່າງຜູ້ຊື້ ເຮົາຈະເປັນບຸກຄົນ ຫຼື ນິຕິບຸກຄົນກໍຢ່າ ເວລາເຮົາໄປຊື້ນະ ພະຍາຍາມເນາະ ຖ້າຊື້ນຳບຸກຄົນກໍຄືຕ້ອງເສຍອາກອນລາຍໄດ້ເນາະ ແຕ່ຖ້າວ່າຊື້ນຳນິຕິບຸກຄົນ ຫຼື ບໍລິສັດເນາະ ກໍຕ້ອງມີໃບເກັບເງິນອາກອນ. ຕົວນີ້ເຮົາຕ້ອງມີສະຕິເນາະ ແລະ ທີ່ສຳຄັນເວລາໂອນຊຳລະເງິນຫັ້ນນະ ຕ້ອງຊຳລະຜ່ານລະບົບທະນາຄານເດີ້.